ບາຍດີພີ່ນ້ອງປ້ອງປາຍ. ຈັກ ມາພຸ້ນເລີຍຕິເບາະ ຍ່າງມາເບິ່ງ. ສະບາຍດີເດີ ມາເລາະທ່ຽວງານບ້ານໂພນສິມ ງານບ້ານໂພນສິມ ໂພນສິມ ງານຕົ້ມເຂົ້າ. ມັນຢູ່ພຸ້ນຫວາ? ມີວົງດົນຕີຕົວະນີ້ ພຸ້ນ. ຕອນນີ້ເວທີກຳລັງກະກຽມເນາະພີ່ນ້ອງ. ໜຸ່ມດອກຄູນ ລົດມົນຕີດອກຄູນ ຮັບໃຊ້ບໍລິການ. ອາໂລ ອາໂລ ໄມຫຼາຍໄມໂພດ ຈັກຊິລອງໄມໃດ. ບ່າວນຸ ໂດຍ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຢ້ານວ່າເຂົາເຈົ້າຮຽນບໍ່ຈົບ ມ. ສ່ວນຫຼາຍໄປຮອດແຕ່ເກົ້າແລ້ວກະສູນ ພໍຮອດເກົ້າແລ້ວມັນບໍ່ມີເລກສູນເດ້ ເຮົາກະວ່າ 10 ຊະ. ມື້ນີ້ບໍ່ຕ້ອງເອົາແຮງເດີອາຈານເດີ ເຮັດແນວໃດມັນຊິແຊບ ເຮັດແນວໃດມັນຊິໂນ ພາສາຜູ້ໄທວ່າໂນ ພາສາຝຣັ່ງລະແປວ່າບໍ່. ເອົາແບບແຊບໆ ນົວໆ ໄດ້ຍິນຂ່າວ ຍິນຂ່າວວ່າເທບພອນໄຊກໍຢູ່ບ້ານສອງຫ້ອງ ງານບຸນສະເຫຼີມສະຫຼອງສິງ. ໜຸ່ມຜູ້ໄທກໍຊິແມ່ນຢູ່ເຊໂປນພຸ້ນບໍ ຫຼືວ່າຢູ່ທີ່ໃດນະ? ລາຊະວົງກໍລົງໄປພຸ້ນລະ ຮັບໃຊ້ພີ່ນ້ອງຢູ່ທາງເຂດໃຕ້ ແຂວງຈຳປາສັກ ມີແຕ່ເຮົາໃດ ດອກຄູນມິວສິກນີ້ ມື້ນີ້ນີ້ເປັນພະເອກ. ເຈົ້າ ໂຈນກໍເຮົາໃດ ໂຈນນີ້ກໍເຮົາ. ໄດ້ຍິນຂ່າວວ່າດອກຄູນນີ້ບໍ່ນ້ອຍໜ້າຄືກັນເດ້ພໍ່ນ້ອຍ. ແມ່ນ ເອົາແບບແຊບໆ ເອົາແບບນົວໆ. ໂຕະຕັ່ງເຮົານີ້ບໍ່ຫຼາຍເດີພີ່ນ້ອງທາງບ້ານໂພນສິມເດີ ສ່ຳນີ້ລະ. ຂໍພຽງແຕ່ວ່າໃຫ້ພີ່ນ້ອງມານັ່ງໃຫ້ມັນເຕັມນີ້ລະພໍ. ແມ່ນ ບໍ່ໃຫ້ວ່າຊິເອົາຫຼາຍພຸ້ນລະ ໂອ້ຍ ເອົາມາໜ້ອຍໂພດ ດອກຄູນເລີຍ ວ່າຈະເອົາມາຫຼາຍໆ ຫຍັງຫວາ. ເວີຍ ສ່ຳນີ້ກໍຄະແນນວ່າພີ່ນ້ອງ ຖື ວ່າຈູໃຈອັນທັງພີ່ນ້ອງບ້ານໂພນສິມຢູ່ມື້ນີ້. ໂດຍ ຢູ່ໃນລົດທັງ 10 ລໍ້ເຮົາຫຼັງເວທີນີ້ຍັງຫຼາຍຢູ່ເດ້ພໍ່ນ້ອຍ. ແມ່ນ ອະນຸຍາດຮ້ອງບ່າວຊະເນາະ. ຮ້ອງພໍ່ນີ້ອາດຈະບໍ່ງາມປານໃດ ເສຍຮ້ອງບ່າວນຸແລ້ວບາດນີ້. ຄັນຄົນເບິ່ງຫຼາຍກໍແນວນີ້ໄດ໋ ມືມິກເຊີໄດ໋ ເພິ່ນຢາກຈັບຫັ້ນປັບນີ້ ຢາກໃຫ້ ອ້າວ ຟັງປະດັບປັບໄປພ້ອມອາຈານເດ້. ະບາຍດີເດີ ທາງພີ່ນ້ອງກອງໄປ ພີ່ນ້ອງຊາວບ້ານໂພນສິມ ວ່າມັນເດີ ມັນເດີ ແລ້ວກໍຍັບຍ້າຍໃສ່ສວຍກັນເຂົ້າມາທາງໜ້າເວທີໄປເດີ.